ມື້ນີ້ຈະມາຖາມສະຫາຍນັກຮຽນປີ 3 ທີ່ຢູ່ໃນຫວຽດນາມ ຄວາມຮູ້ສຶກເປັນຈັ່ງໃດ? ສະຫາຍມີຄວາມຮູ້ສຶກເປັນຈັ່ງໃດ? ໄດ້ມາຫວຽດເປັນປີທີ 3 ນີ້ ຮູ້ສຶກເປັນຈັ່ງໃດ? ໄດ້ອອກໄປເລາະໄປຫຼິ້ນຢູ່ຫວາ? ອໍ ກະຮູ້ສຶກມ່ວນຫຼາຍເນາະ ມາຮຽນຫວຽດນາມເນາະ ຄືເວລາເສັງກວດກາອາຈານກໍໃຫ້ຄະແນນດີຫຼາຍເນາະ ແຕ່ເວລາໄດ້ອອກໄປຫຼິ້ນໄປນອກບໍ່ ກະໄດ້ໄປຢູ່ເນາະ ດົນໆເທື່ອເນາະ ແຕ່ກະປີນກຳແພງອອກໄປເນາະ. ຝາກເຖິງລຸ້ນນ້ອງມາຫາລຸ້ນອ້າຍ ອ້າຍຊິພາປີນເຈົ້າຖິ່ນອີກ. ຄັນຢູ່ນີ້ອີກ 4-5 ປີ ຊິມັກເປັນນາຍບ້ານບ້ານນີ້ແລ້ວເດ້. ເລື່ອງຂອງກິນຂອງດື່ມນີ້ ທາງເຮືອນຄົວເປັນຈັ່ງໃດ? ກະໂອເຄຢູ່ຕິ? ເປັນຈັ່ງໃດ? ກະສຸດຍອດເລີຍເນາະ ເວົ້າເລື່ອງຄຸນນະພາບ ແລ້ວກະປະລິມານເນາະ ກໍແຊບຫຼາຍເນາະ. ຖືວ່າຫຼັກໆເລີຍເນາະ ແມ່ນຂາໄກ່ເນາະ ແມ່ນອາຫານຫຼັກເລີຍເນາະ. ຊຸມື້ນີ້ໃຫຍ່ຍ້ອນຂາໄກ່ເນາະ ຖືວ່າແຊບຫຼາຍ ເຮືອນຄົວກັບກົບແດດດຽວ ກັບນົກພິລາບແດດດຽວເນາະ ພິລຶກແຊບ ພິລຶກພິໂລ ແຊບງົວຕາຍຄວາຍລົ້ມ. ກະສະແດງວ່ານັກຮຽນລາວນີ້ ອາຫານຖືກອົກຖືກໃຈແນ່ນອນແມ່ນບໍ່? ຖ້າພວກເຈົ້າມາ ນ້ຳໜັກພວກເຈົ້າຈະເພີ່ມຂຶ້ນແນ່ນອນ ເພາະວ່າອາຫານແຊບຫຼາຍເນາະ. ຈາກ 70 ໂລຈະເຫຼືອມາເປັນ 60 ໂລເນາະ ເພາະວ່າຂາໄກ່ມັນຈະມີວິຕາມິນ A ແຊກເນາະ ມັນຈະໄປກະຕຸ້ນລະບົບການຂັບຖ່າຍຂອງເຈົ້າເນາະ. ແຕ່ວ່າສຸດຍອດເລີຍອາຫານເຮືອນຄົວ. ແລ້ວຢາກຝາກອີ່ຫຍັງກັບລຸ້ນນ້ອງຜູ້ທີ່ກຳລັງຊິມາ? ກະໃຫ້ກຽມຕົວກຽມໃຈເນາະ ມາກິນຂາໄກ່ນຳກັນເນາະ ຖືວ່າອາຫານຫຼັກໆເລີຍເດ້ນີ້ເນາະ. ອາທິດໜຶ່ງເຈົ້າຈະກິນປະມານເຈັດແປດຄາບນີ້ບໍ່ວິດແລ້ວເນາະ ຂາໄກ່ເນາະ ຖືວ່າເປັນອາຫານຫຼັກເລີຍ ໂປຣຕີນລ້ວນໆ. ເຈົ້າບໍ່ຖ້າເຂົ້າຍິມ ເຈົ້າກໍມີກ້າມໄດ້ ສຸດຍອດເລີຍ ກັບນົກກາງແກແດດດຽວເນາະ ກົບສອງແດດ.